ເມືອງນາຊາຍທອງ ໄດ້ຈັດພິທີປາຖະກະຖາວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 9 ທັນວາ 2025 ທີ່ສະໂມສອນຂອງເມືອງ ໂດຍການເຂົ້າຮ່ວມ ແລະ ໃຫ້ກຽດປາຖະກະຖາຂອງທ່ານ ບຸນທອງ ພົມມະຈັນ ອະດີດຄະນະປະຈຳພັກນະຄອນຫຼວງວຽງຈັນ, ປະທານກວດກາພັກ, ອົງການກວດກາລັດນະຄອນຫຼວງວຽງຈັນ, ມີສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ, ຄະນະບ້ານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ມີການວາງກະຕ່າດອກໄມ້ທີ່ໜ້າຮູບປັ້ນຫຼໍ່ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ເພື່ອເປັນການລະນຶກເຖິງຄຸນງາມຄວາມດີຂອງທ່ານຜູ້ນຳລາວ ທີ່ເສຍສະຫຼະໃນການຕໍ່ສູ້ກູ້ຊາດ. ຈາກນັ້ນໄດ້ເຂົ້າສູ່ພິທີປາຖະກະຖາ ໂດຍທ່ານ ບຸນທອງ ພົມມະຈັນ ໄດ້ເລົ່າຫວນຄືນມູນເຊື້ອທີ່ສ່ອງແສງໃຫ້ເຫັນຄວາມໝາຍຄວາມສຳຄັນທາງປະຫວັດສາດຂອງຊາດລາວ. ວັນຊາດທີ 2 ທັນວາ ເຊິ່ງປະຊາຊົນລາວບັນດາເຜົ່າໃນທົ່ວປະເທດມີມູນເຊື້ອແຫ່ງການຕໍ່ສູ້ຕ້ານການຮຸກຮານຂອງສັດຕູຈາກພາຍນອກຢ່າງອົງອາດກ້າຫານ, ໂດຍສືບທອດມູນເຊື້ອອັນສະຫງ່າງາມຂອງບັນພະບຸລຸດແຕ່ລະຍຸກແຕ່ລະສະໄໝ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ສາມັກຄີກັນຕໍ່ສູ້ຢ່າງພິລະອາດຫານ ຕ້ານການຮຸກຮານ ແລະ ການຄອບຄອງຂອງພວກຈັກກະພັດລ່າເມືອງຂຶ້ນ ທັງເກົ່າ ແລະ ໃໝ່, ຈົນສາມາດປົດປ່ອຍປະເທດຊາດໄດ້ຢ່າງມີໄຊ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975. ລັດປະຊາທິປະໄຕປະຊາຊົນແມ່ນລັດທີ່ເກີດຈາກການຕໍ່ສູ້ເສຍສະຫຼະອັນໃຫຍ່ຫຼວງຂອງປະຊາຊົນລາວບັນດາເຜົ່າ, ລັດທີ່ມາຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນ. ວັນທີ 2 ທັນວາ ແມ່ນວັນສຸດທີ່ມີຄວາມໝາຍສຳຄັນຂອງທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ, ແມ່ນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ເປັນພັນໆປີຂອງຊາດລາວເຮົາ. ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ ແລະ ໄດ້ເປັນເຈົ້າຂອງປະເທດຊາດຢ່າງແທ້ຈິງ. ປະເທດລາວໄດ້ມີເອກະລາດຢ່າງສົມບູນ ແລະ ມີອະທິປະໄຕຢ່າງຄົບຖ້ວນ, ມີຖານະເທົ່າທຽມກັບປະເທດອື່ນໆໃນເວທີປະຊາຄົມໂລກ. ວັນທີ 2 ທັນວາ ແມ່ນວັນແຫ່ງສັນຕິພາບ, ວັນແຫ່ງການກ້າວສູ່ຍຸກສະໄໝໃໝ່ ແຫ່ງການສ້າງປະເທດລາວສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ພ້ອມນີ້ທ່ານຍັງໄດ້ຍົກໃຫ້ເຫັນເຖິງທາດແທ້ຄຸນສົມບັດ ສິນທຳປະຕິວັດຂອງປະທານໄກສອນ ພົມວິຫານ. ທ່ານເປັນຜູ້ທີ່ມີຄຸນອັນໃຫຍ່ຫຼວງຕໍ່ກັບປະເທດຊາດຂອງພວກເຮົາ. ໃນການປະຕິບັດໜ້າທີ່ວຽກງານມີຄວາມຮັບຜິດຊອບສູງ, ຄວາມເດັດດ່ຽວບໍ່ຍອມຈຳນົນຕໍ່ສັດຕູ, ຄວາມສະຫຼຽວສະຫຼາດ ແລະ ຄວາມເສຍສະຫຼະເພື່ອປະເທດຊາດ, ເພື່ອປະຊາຊົນຢ່າງບໍ່ມີຂີດຈຳກັດ, ຈົນສາມາດຍາດໄດ້ໄຊຊະນະຢ່າງສົມບູນ ແລະ ສະຖາປະນາເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວໃນປັດຈຸບັນ. ພ້ອມນີ້ທ່ານ ບຸນທອງ ພົມມະຈັນ ຍັງໄດ້ເນັ້ນໜັກໃຫ້ສະມາຊິກພັກລັດຖະກອນໃນທຸກຂັ້ນ ຈົ່ງສືບຕໍ່ເພີ່ມທະວີສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານສະມາຊິກພັກ, ພະນັກງານນັກຮົບ ຕະຫຼອດຮອດຄະນະບ້ານ ໄດ້ຮັບຮູ້ເຂົ້າໃຈແຈ້ງຕໍ່ຄວາມໝາຍຄວາມສຳຄັນຂອງມູນເຊື້ອວັນຊາດທີ 2 ທັນວາ ເພື່ອພ້ອມກັນເຊີດຊູນ້ຳໃຈຮັກຊາດ, ຮັກເອກະລາດ, ເປັນເຈົ້າຂອງປະເທດຊາດ, ເພື່ອພ້ອມກັນສ້າງສາພັດທະນາປະເທດຊາດໃຫ້ມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີປອງດອງ, ຍຸຕິທຳ ແລະ ສີວິໄລຢ່າງບໍ່ຢຸດຢັ້ງ.